ຢາກລົມເລື່ອງຂຶ້ນເງິນເດືອນຫັ້ນນະ. ຊ່ວງນີ້ເສດຖະກິດມັນບໍ່ຄ່ອຍດີປານໃດນະ. ຈະໃຫ້ຂຶ້ນເງິນເດືອນໃຫ້ຕອນນີ້ມັນກໍຍາກຢູ່. ອ້າຍເອົາຊີ້ຊະ. ສະບາຍດີຫົວໜ້າ. ສະບາຍດີ. ຢາກລົມເລື່ອງຂຶ້ນເງິນເດືອນຫັ້ນນະ. ເອົ້າ ເປັນຫຍັງຄືພາກັນມາຂຶ້ນເງິນເດືອນລະບາດນີ້? ໂອ້ ຫົວໜ້າ ເບິ່ງທຸກມື້ນີ້ນະ ເຂົ້າຍາກໝາກແພງ ຊື້ກິນຍັງເກືອບບໍ່ພໍແລ້ວແມ່ນບໍ່ ແຕ່ລະມື້. ຈັກຄ່ານ້ຳມັນລົດມາວຽກ ຈັກຄ່າຫ້ອງແຖວອີກ. ກິນເຂົ້າກັບຄຳໜຶ່ງ 50 60 ພັນເຟີ້. ບັນຫາຄ່າຄອງຊີບວ່າຊັ້ນເນາະໄປ. ສຳຄັນແມ່ນຕົວກິນນີ້ແຫຼະ. ອ້າຍກໍຍາກນະ ບໍລິສັດເຮົາກໍຍັງບໍ່ທັນໄດ້ປະສົບຄວາມສຳເລັດ ແລ້ວກໍຊ່ວງນີ້ເສດຖະກິດມັນບໍ່ຄ່ອຍດີປານໃດນະ. ຈະໃຫ້ຂຶ້ນເງິນເດືອນໃຫ້ຕອນນີ້ມັນກໍຍາກຢູ່. ອ້າຍເອົາຊີ້ຊະ ອ້າຍຊິລ້ຽງແນວກິນ. ລ້ຽງເຂົ້າຫວາ? ແມ່ນ ອ້າຍລ້ຽງເຂົ້າແທນ ເອົາຊັ້ນຊະ. ຖືວ່າຄັນລ້ຽງເຂົ້ານີ້ກໍວ່າບໍ່ຂຶ້ນກໍໄດ້. ເອົາ ຈັ່ງຊັ້ນກໍໄດ້. ເອົາ ເຫັນໃຈອ້າຍແດ່ ມັນກໍຄືວ່າແຫຼະ ເສດຖະກິດມັນບໍ່ຄ່ອຍດີແດ່. ອ້າຍເຂົ້າໃຈພວກໂຕຢູ່ດອກ. ໄດ້ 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 ຊັ້ນນະຫົວໜ້າ. ເອົາຕາມນັ້ນຫົວໜ້າເນາະ. ຕາມນັ້ນ ອ້າຍລ້ຽງເຂົ້າໃຫ້. ໂອເຄ ດຽວຂອບໃຈຫົວໜ້າ. ນີ້ບໍ່ ຄັນບໍ່ເວົ້າມັນບໍ່ໄດ້ ເຫັນບໍ່? ຫວານຈຽບ ຫວານຈຽບແລ້ວ. ໂອ້ຍ ກິນແມ່ງຈົນທ້ອງແຕກພຸ້ນແຫຼະ. ຢູ່ກິນລາບມື້ອື່ນ ກິນລາບເລີຍມື້ອື່ນ. ໄປເຮັດວຽກ ເຮັດວຽກ. ຈັ່ງໃດ ຈັ່ງໃດ? ນີ້ ໄຂ່ ຊື້ມາຫຍັງຫຼາຍແທ້? ຊື້ມາໃຫ້ພວກໂຕເດ້ ພວກໂຕຮ້ອງຂໍນະ. ໂອ້ ລ້ຽງເຂົ້າແມ່ນໄຂ່ນີ້ ກິນໃຫ້ກຸ້ມເດືອນມາເດ້ນີ້ 90 ໜ່ວຍນະ. ກຸ້ມເດືອນອີກ? ແມ່ນ 90 ໜ່ວຍເດ້ນີ້. ພາກັນກິນເດີນີ້. ໂອ້ ລ້ຽງເຂົ້າແມ່ນລ້ຽງນີ້. ຕົ້ມກິນ ແຕ່ວ່າຢ່າກິນອັນນັ້ນຫຼາຍເດ້ ມັນຈຸກເດ້. ເອົາໃຫ້ມັນກຸ້ມເດືອນເດີ ທັງເບິດ 90 ໜ່ວຍນີ້. ຄົນລະສອງໜ່ວຍ. ຄົນລະສອງໜ່ວຍ ໃຫ້ກຸ້ມ ໃຫ້ກຸ້ມເດີ. ເບິດກ່ອນກໍບໍ່ໄດ້ອີກ. ຕາມນັ້ນ ຕາມນັ້ນ. ໂດຍ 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 ໂດຍ. ກິນ ໂອ້ ເພື່ອສຸຂະພາບເດ້ ໂປຣຕີນຫຼາຍເດ້ ຄົບທຸກສານອາຫານເລີຍ. ຖືວ່າຄົບເບິດເລີຍ ຄັນກິນໄຂ່ນີ້. ເດີ ສອງເດີ. ເປັນງູເຫຼືອມແທ້ກູບັດນີ້ນະ ກິນແຕ່ໄຂ່ນີ້. ລະວັງແຄນເດີ. ໂດຍ ໂດຍ.